ສະບາຍດີຄັບ ສະຫວັດດີເນາະ. ພີ່ນ້ອງ ສະບາຍດີ FC ນ້ອງສາຍຟ້າເດີ ພໍ່ແມ່ພີ່ນ້ອງເດີ. ສະບາຍດີ FC ບ່າວບີພ້ອມ. ມື້ນີ້ກໍຢູ່ນຳກັນຫຼາຍຄົນ ບ່າວບີ ບ່າວນົງ ແລ້ວກະບ່າວບ່າງເນາະ. ເຊິ່ງໂຕຂ້າພະເຈົ້າເອງຊື່ບ່າວບ່າງເດີພີ່ນ້ອງເດີ. ຂໍເສງ FC ນ້ອງສາຍຟ້າແດ່ເດີ. ເຮົາມາແລ້ວກໍໄດ້ ນ້ອງສາຍຟ້າເພິ່ນເຮັດເພິ່ນເລີເດ້ ອັນນີ້ເດ້. ປ້າ ປ້າໂທ້ ໄດ້ເພິ່ນເລີແດ່ ກິນເຂົ້າກິນນ້ຳມື້ນີ້ ເພິ່ນໄດ້ເພິ່ນເລີເດ້ທຸກຄົນເດ້. ໄປ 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 ດຽວມາເບິ່ງນຳກັນທຸກຄົນ ເພິ່ນໄດ້ເພິ່ນເລີ ຂອງຢູ່ຂອງກິນ ຂອງຢູ່ຂອງສັນເພິ່ນ. ເພິ່ນຊິກິນເຂົ້າເພນ ກິນເຂົ້າເພນ ຫຼື ກິນເຂົ້າເຊົ້າ ນ້ອງສາຍຟ້າ? ກິນເຂົ້າເຊົ້າ. ສະບາຍດີ. ສະບາຍດີ. ໂດຍ ໄປ ກິນເຂົ້າສວຍໂພດ. ນ້ອງສາຍຟ້າກິນເຂົ້າສວຍເພິ່ນນະ ໄມ່ໄດ້ກິນເຂົ້າເຊົ້າ. ກິນເຂົ້າກັບເພິ່ນລະແນ່ນີ້ຫາ. ໂອ້ຍ ເປັນຕາແຊບແທ້. FC ມາເດີ ກິນເຂົ້ານຳນ້ອງສາຍຟ້າເດີ. ນ້ອງສາຍຟ້າກິນເຂົ້າໄດ້ມື້ນີ້ເດ້. ກິນນຳກັນນະ. ໂດຍ ປ້າຕິໂທ ກິນກັບເພິ່ນເລີເດ້ ອັນນີ້ເດ້. ເບິ່ງ ແມ່ນຫຍັງອັນນີ້? ປົ່ນແມງດາ ແຊບໆ. ນ້ອງສາຍຟ້າໄດ້ເປັນຄົນໜຶ້ງເຂົ້າຫັ້ນນະ ໜຶ້ງເຂົ້າເອງກໍເປັນ. ອັນນີ້ໜຶ້ງເຂົ້ານີ້ກຸ້ມມື້ແລງເລີຍບໍ່? ໂດຍ. ເພິ່ນໜຶ້ງເຂົ້າແລ້ວກຸ້ມມື້ແລງ ພໍ່ແມ່ພີ່ນ້ອງເອີຍ. ເອົາເກີບຂອງເຂົານີ້ ເອົາແລ້ວນ້ຳກິນແລ້ວ ມາ ຈະໄດ້ຊິຍ່າງໄປກິນນ້ຳເບິ່ງ ໄອ້ຊິຕີອອກມາເບິ່ງ. ເອົານ້ຳ ນ້ຳຊິກິນ ຕົວໜັກເນາະ. ຫັກໝົດແລ້ວ ຂາຕັ້ງໂທລະສັບນີ້ກໍຈົນໄດ້ເອົາຢາງຮັດໄວ້ນະ ຈົນໄດ້ເອົາຢາງຮັດໄວ້ ເບິ່ງດູນີ້. ຄັນ ຂ້ອຍຊື້ເອົາໃໝ່ ນັ້ນແຫຼະ ຈັ່ງວ່າບໍ່ທັນມີເງິນນີ້ແຫຼ້ວ. ໃຫ້ FC ເບິ່ງຄລິບໃຫ້ຫຼາຍໆເດີພີ່ນ້ອງເດີ ຈັ່ງຊິໄດ້ເງິນຊື້ອຸປະກອນ. ໄຟຟ້າກໍບໍ່ມີເນາະ. ເດ້ ໄປຊື້ເດີນະ. ສາກໄດ້ຫວາ? ໂອ້ຍ ບໍ່ຮູ້ວ່າ ເຈົ້າສາກບໍ່? ສາກນະ ໄປສາກລອງເບິ່ງເດີ ບໍ່ແຕກ ໄດ້ແນ່ນອນ. ມັນບໍ່ແຕກບໍ່? ບໍ່ແຕກ ມັນມີໝໍ້ໄຟເດ້. ໂທລະສັບແມ່ນມີເຄື່ອງດຽວຊ້ຳ ມັນກະໝຸ່ນໝົດແລ້ວເນາະ ຄັນມັນແຕກ. ແຕ່ວ່າມີສັນຍານຢູ່. ຮະ? ມີສັນຍານບໍ່? ມີຢູ່. ເຂົ້າບໍ່? ພະຍາມັນແຕກ. ຮະ? ພະຍາມັນແຕກ. ເປັນຫຍັງ? ບໍ່ກ້າ. ສາກໂລດ ມັນບໍ່ເປັນຫຍັງດອກ. ເຮົາສາກໃນປລັກໄຟຫັ້ນເດ້ ເຮົາສາກໃນປລັກໄຟຫັ້ນເດ້. ບໍ່ໄດ້ ມັນບໍ່ຮຸ່ງ. ຮະ? ມັນບໍ່ຮຸ່ງເດ້. ຫຍັງ? ເຈົ້າກິນເຂົ້າແລ້ວຈັ່ງເຂົ້າໄປເບິ່ງໃຫ້ອ້າຍ. ມັນບໍ່ຮຸ່ງ ບໍ່ໄດ້ເປີດມັນ. ໃຫ້ເຈົ້າກິນເຂົ້າກ່ອນ. ບໍ່ຄືໄຟຟ້າໃດ. ແຕ່ໄຟຟ້າແບບໜຶ່ງເນາະ ໄຟຟ້າກໍຕ່າງກັນ. ກິນໄດ້ໄໝ? ກິນນຳເຮົານະມາ. ກິນ ກິນ. ກິນນຳເຮົາເຖີດ. ເປັນໃດ ກິນຜູ້ດຽວບໍ່ແຊບ? ບໍ່ແຊບ. ໂອ້ຍ ກິນຜູ້ດຽວບໍ່ແຊບ. ປ້າ ເມົາກ້າວແລ້ວໄດ໋ສາຍຟ້າ. ຮູ້ສຶກວ່າຂ້ອຍເມົາກ້າວແລ້ວຕອນນີ້. ກິນເຂົ້ານຳເຮົາ ມັນຈັ່ງບໍ່ເມົາ. ຫືມ ກິນ. ອ້າ ຄືດົນແທ້ເນາະ ເພິ່ນຜູ້ໄປຊື້ອຸປະກອນກໍໄດ້. ໂອ້ ດົນຢູ່ເດ້. ສົມຄວນຢູ່ພີ່ນ້ອງເອີຍ. ແຊບຢູ່ກິນເຂົ້າຫະ? ແຊບຢູ່. ກິນເຂົ້າຄົນດຽວ ໄປໃສກໍບໍ່ມີໝູ່. ກິນຜູ້ດຽວກໍແຊບຢູ່ພີ່ນ້ອງເອີຍ. ບ່າວສາຍຟ້າ ບ່າວນ້ອຍຢູ່ຜູ້ດຽວ. ບ່າວນ້ອຍເພິ່ນຢູ່ຜູ້ດຽວທຸກຄົນເອີຍ ກິນເຂົ້າກິນປາເພິ່ນແຫຼະ. ອັນນີ້ຄືກອກນ້ຳທີ່ຈະເອົາມາໃສ່ໃຫ້ບ້ານນ້ອງສາຍຟ້ານະ. ອ້າຍ ຢ່າວ່າເຈົ້າມີອັນນັ້ນຫຼາຍໃດ໋ ເຈົ້າມີຫຍັງເກາະ ມີອັນດູດນ້ຳຫັ້ນນະ ສາຍດູດນ້ຳຫັ້ນນະ. ອັນນັ້ນຂ້ອຍວ່າມີແຕ່ແສງໂຊລາເຊວເນາະ. ມື້ໃດກໍເພິ່ນເອົາມາໃຫ້ນະ? ມື້ວານ. ບ່າວບີໄດ້ຫວາ? ອໍ ອັນນີ້ເດ້ ເພິ່ນບ່າວບີບໍ່ໃສ່ໃຫ້? ເພິ່ນບໍ່ໃສ່. ເອີ ລາວຂຶ້ນເລີຍ. ໂອ້ ຂຶ້ນໄປເຖິງແລ້ວລາວຕອກ ລາວອັນນັ້ນໃສ່ເລີຍເນາະ. ດົນແລ້ວ. ເອີ ດົນແລ້ວ. ເພິ່ນປິ່ນເຂົ້າໄປໃນພຸ້ນໄດ໋ ພໍ່ແມ່ພີ່ນ້ອງ ດອກໄຟນະ. ນະຄອນສະຫວ່າງນີ້ກໍສ່ຳກາງເວັນແລ້ວເນາະ ດອກໄຟບານໃຫຍ່ໆ ທຸກຄົນເລີຍເນາະ ດອກໃຫຍ່ແຮງ. ວ່າຊິໄປຫາຮັບຈ້າງຕັດອ້ອຍຢູ່ນີ້ ບໍ່ມີນ້ຳມັນ ບໍ່ມີນ້ຳມັນຊິທ່ຽວມາຫານ້ອງສາຍຟ້າເດ້ພີ່ນ້ອງ ໄກແຮງເນາະ. ເຮົາໄປຕັດນຳກັນ. ເຂົາຂາຍແບບໃດ? ເອົ້າ ຕັດອ້ອຍ ໄປຕັດຊ່ວຍກັນ. ເອີ ເຂົາຂາຍ ເຂົາໃຫ້ຕັດລຳແບບໃດ? ຕັດເປັນມັດບໍ່? ໂອ້ ເປັນມັດ. ມັດແບບໃດເຂົາຂາຍໃຫ້? ກໍມີແຕ່ຈ້າງຢູ່ເລີຍ. 5000 10000. ເອີ ແຕ່ 10 ມັດເປັນໄຄເດ້. 10 ມັດເທົ່າໃດ? ມັດ 2000. ມັດ 2000. ເປັນມັດ 2000 ກໍໄດ້ນະ ເປັນ 10 ມັດກໍ 20000. ມັດ 2000 ທຸກຄົນ ມັດໜຶ່ງມັນຊິບໍ່ສ່ຳແຂນນີ້ບໍ່? ມັດ 5000 ກໍຍັງໄຄ ເນາະ. ຢ້ານມັດໃຫຍ່ສ່ຳຂານີ້ບໍ່ຈັກ 10 20 ລຳບໍ່ຈັກ. ເຮົາແບກໄດ້ສ່ຳຂາເຈົ້ານະ. ອ້ອຍບັກໄຊຍັງຂຶ້ນ ຈັກສ່ຳໃດແຮງເຮົານະ. ໄດ້ ໄດ້. ອໍ ລຳອ້ອຍແບກເລີຍ. ແຮງເຮົາມັນຫາມາໄດ້ຫຼາຍວ່າ ເນາະ. ເນາະ ເຈົ້າກິນເຂົ້ານີ້ເຈົ້າແຂງແຮງ ບໍ່ໄດ້ເຈັບບໍ່ໄດ້ໄຂ້ ເຈົ້າແຂງແຮງລູກຫຼານ ແບກໄດ້ ແຮງມີຫຼາຍ. ເພິ່ນລະຊື້ຂອງກິນມາໃຫ້ນີ້. ນີ້ ບາບີໄດ້ກິນເຂົ້າແລ້ວ? ບໍ່ຮູ້ ຈູດນຳເຮົານະແມ່. ຈູດນຳກັນ ຈູດນຳກັນ. ກິນກ່ອນ ກິນນຳກັນ. ອ້າຍກໍພາກັນກິນເຂົ້າມາແຕ່ບ້ານ ແລ້ວກໍພາວມາຕັ້ງແຕ່ເຊົ້າໆພຸ້ນ. ອັນນີ້ມັນຊິຄ່ຳແລ້ວ. ວ່າຊິມາປຸກສາຍຟ້າໂລດໄດ໋ຫວາ ມາບໍ່ທັນ ບາວບີມາປຸກກ່ອນ. ວ່າຊິມາປຸກສາຍຟ້າ ບໍ່ທັນຊ້ຳພີ່ນ້ອງເອີຍ. ເຮົາຕື່ນກ່ອນໄອ້ບີ. ຕື່ນກ່ອນອີກ. ຈົນຊິໜຶ້ງເຂົ້າແລ້ວແມ່ນບໍ່? ນ້ອງເພິ່ນກໍໜຶ້ງເຂົ້າ ແລ້ວກໍເຮັດຢູ່ເຮັດກິນ. ປ້າ ຜູ້ສາວ ໂຮງຮຽນເຂົາຢູ່ຫັ້ນນະຫວາ? ໂດຍ ລຽນໄຊເດ້. ອໍ ບ້ານລຽນໄຊ. ໂອ້ຍ ຈະເຫັນຜູ້ສາວບ້ານລຽນໄຊເດ້ພີ່ນ້ອງ. ຈັກມື້ຊິໃຫ້ນ້ອງສາຍຟ້າພາໄປບ້ານລຽນໄຊເນາະ ໄປຫາຜູ້ສາວ ສາວນັກຮຽນ. ມື້ນີ້ກໍວັນສຸກແລ້ວຕິມື້ນີ້? ໂດຍ. ເລກຊິອອກຫຍັງມື້ນີ້? ຍັງບໍ່ ຮະ? ພໍໄດ້ເງິນຊື້ນ້ຳມັນມາຫານ້ອງສາຍຟ້ານີ້ນະ ບອກເລກອັນນີ້ຕິ. ສາຍຟ້າກໍຈົນຄືກັນແຫຼະເນາະ ສາຍຟ້າເນາະ ຈັກຊິບອກແບບໃດເນາະ. ສາຍຟ້າຮູ້ກໍຊິຊື້ເອງຢູ່ເພິ່ນວ່າ. ຕົ້ມໄກ່ບໍ່? ຮະ? ຕົ້ມໄກ່ບໍ່? ໂອ້ ມັນເຫັນຕົ້ມໄກ່ແລ້ວມັນ ບໍ່ໄດ້ໄກ່ກໍຊິກິນຂະໜົມນະ. ເອີ ມັນຈັກໂຕໜຶ່ງສອງໂຕ. ກາໄຟບໍ່ເກັບໄວ້ດີ. ນ້ຳມັນມັນຍັງຫຼາຍ. ເກັບໄວ້ບັດແລ້ວໜຶ້ງເຂົ້າສະບາຍ. ກິນນຳເຮົານະ. ກິນ ກິນ ກິນນຳກັນ. ນີ້ຂ້ອຍນັ່ງເບິ່ງຢູ່ນີ້ ນັ່ງເປັນໝູ່ເຈົ້າຢູ່. ຂ້ອຍຢ້ານເຈົ້າກິນເຂົ້າບໍ່ອີ່ມ ຂ້ອຍກໍນັ່ງເປັນໝູ່ເຈົ້າ. ນັ່ງກິນນຳເຮົາ. ສາຍຟ້າກໍຢາກກິນເຂົ້ານຳເພິ່ນພີ່ນ້ອງ. ບັດເຂົາບ່າວນົງມາເດ້ສະ ກິນອີ່ມແລ້ວຊິເຮັດແນວໃດ? ກິນອີ່ມແລ້ວກໍເຂົາບ່າວນົງມາເດ້ສະ ຖ້າກິນພ້ອມກັບເຂົາບ່າວນົງນະ. ເຂົາກໍບໍ່ກິນ. ໂອ້ຍ ບໍ່ກິນມັນກໍບໍ່ຄືໄດ້ ມານຳກັນ. ຢ້ານຊິໄດ້ໄປຊື້ຂອງກິນຢູ່ອ້າຍນະ. ໄປນຳ ໄປນຳກັນ. ຖ້າບ່າວນົງມາກ່ອນ. ນີ້ແບບມະຫາໂຊກບໍ່ ວ່າລາວໄປ ເຂົາບໍ່ນົງໄປໃສ? ເພິ່ນວ່າໄປຊື້ເອົາ ອີຫຍັງ? ຊື້ໄມ້ຢູ່ໃສ? ຊື້ໄມ້. ຮອດບໍ່ວັດມະຫາໂຊກ? ມັນມີບໍ່ຢູ່ຫັ້ນ? ເອົາ ຍັງໄປຊື້ຢູ່ພຸ້ນ. ມັນຢູ່ພີ້ກໍມີແຕ່ຮ້ານຫວຽດເນາະ. ຮ້ານໄມ້ກໍມີທັງເທິງ. ມີບໍ່? ມີ ໄດ້ຂຶ້ນໄປ. ເພື່ອເຮົາຊິມາເຈາະອີກເນາະ ມາເຈາະ. ມີສະຫວ່ານ. ຫຶ? ມີສະຫວ່ານ. ມີສະຫວ່ານ ສະຫວ່ານບໍ່? ເອົາຊິວເຈາະ ນີ້ ນີ້ເດ້. ມັນຊິວ. ບໍ່ ເຈາະປູນເຈາະໄດ້ຢູ່ ມັນແຫຼມ ກໍເພິ່ນຕີຕອກມັນເລີຍ. ໂດຍ. ເພິ່ນມາພຸ້ນນະ ຍັງເຮັດ. ນ້ຳຄອນກຣີດ. ນ້ຳຄອນກຣີດ ອີ ປາຫຍັງຫັ້ນ ປາດິບນະ. ປາສຸກ. ປາສຸກ. ແລ້ວມັນຢາກປາສຸກໆນະ. ແລ້ວຊິມາຕົວປາ ປາສົ້ມ. ເອົາມາ ນີ້ ນີ້ ຈັກຄຳ ຈັກຄຳ ນີ້. ເຈົ້າກໍມັກກິນຜັກເນາະ. ນີ້ ນີ້ ເອົາມາ ເຈົ້າກໍມັກກິນຜັກຄືກັນເນາະ. ມັກປາ. ແຊບ ແຊບ. ແມ່ນມັນເນົ່ານະ ມັນຜັກບູດນະ ສົ້ມ. ບໍ່ ມັນສົ້ມດີ. ຫຶ? ມັນໄດ້ຜັກອັນເນີ້ຍ. ເອີ ນີ້ມັນຫວານໆນະ ບໍ່ ຜັກເຂົາເຈົ້າໃຫ້ກິນ ສົ້ມໆ. ເນີ້ຍ ຜັກອັນນີ້ ໄປເອົາເງິນມາ. ເອີ ເອົາກິນ ກິນ. ເອີ ຄືດອກບົວນັ້ນແຫຼະ. ເອີ້ນວ່າຜັກຫຍັງ? ຜັກຕົບບໍ່? ຄືດອກບົວ. ຜັກກາດຈອງ. ເອີ ເອີ ນ້ອງສາຍຟ້າແປກເດ້ທຸກຄົນ. ຂ້ອຍບໍ່ເຄີຍເຫັນເດັກນ້ອຍກິນຜັກຈັກເທື່ອ. ຂ້ອຍຫາກໍມາເຫັນນ້ອງສາຍຟ້າໄດ້ກິນຜັກ. ປົກກະຕິຄົນສ່ຳເຈົ້າບໍ່ໄດ້ກິນຜັກນະ ແຖວບ້ານອ້າຍກະມີແຕ່ຄັນກິນເຂົ້າກະກິນແຕ່ຂອງກິນແລ້ວກໍແລ້ວ ກັບເຂົ້າຫັ້ນ. ເຈົ້າກໍກິນຜັກເນາະ. ສົມມຸດແຕ່ຫຍັງແຂງແຮງນີ້ວ່າ ເຈົ້າວ່າ ຈັກເອົາແຮງມາແຕ່ໃສວ່າຊັ້ນ ແຂງແຮງ ສ່ຳມີພະລັງເລີຍເນາະ. ແຂງແຮງເນາະ ກິນເຜັດກິນຫຍັງໄດ້ໝົດ ບໍ່ຕ້ອງຫ່ວງກິນເຜັດ. ມີບໍ່ຮ້ານຕຳແຖວນີ້? ຕຳຫຍັງ ຕີນກອດຕີນໄກ່ ກິນບໍ່ຕຳຕີນໄກ່? ເອີ ຮ້ານທີ່ເຮົາໄປຊື້ຂອງກິນມື້ນັ້ນກໍມີຕິ. ມີຊະ. ມີ. ຍັງມີແຕ່ຂອງກິນສຸກບໍ່ທັນ. ມີຫຼາຍຮ້ານ. ເອີ ບໍ່ແມ່ນນະ ມີແຕ່ຮ້ານດຽວ. ຫຼາຍ. ແຕ່ມັນຢູ່ໃກ້ ໃຫ້ໄປຊື້ມາສູ່ເຈົ້າກິນ ເຈົ້າກິນໄດ້ບໍ່? ໄດ້ເຜັດ. ອໍ ກະຕຳບໍ່ເຜັດເນາະ ແຕ່ເຂົາຕຳບໍ່ເຜັດ ຕຳພໍດີກິນ. ເຮົາເໜືອຍກໍຍັງກິນໄດ້ເຮົາ. ແຕ່ວ່າຕຳຕີນໄກ່ ຍັງຊິໄດ້ເປັນມື້ໜ້າ ບໍ່ຈັກອີກແລ້ວ. ຢູ່ກໍໄດ້ ມັນແຊບເນາະ. ມັນແຊບບໍ່? ເພື່ອເພິ່ນຊິເຮັດອັນນັ້ນແລ້ວເນາະ ໃຊ້ເວລາດົນຢູ່ທຸກຄົນ. ເຮັດຫຍັງ? ເຮັດຄັນໂຍກເດ້. ໂດຍ. ເລື່ອຍເດ້ຊະ? ບໍ່ມີ. ພ້າເດ້? ພ້າມີຢູ່. ເລື່ອຍຫຍັງ? ເລື່ອຍໄມ້. ເລື່ອຍແບບນີ້ ນີ້ ຢູ່ເຮືອນນີ້. ໂດຍ. ເອົາເລື່ອຍມາແລ້ວກະເພິ່ນຊິເຮັດດອກ ບ່າວນົງເພິ່ນ. ຄັນເປັນຈັກສະຕິນກໍບໍ່ມີ. ເອົາເລື່ອຍຊື່ໆ ອ້າຍຊິເປັນຄົນຕັດເນາະ. ອ້າວ ບໍ່ແມ່ນຕິໄປຊື້ຂອງກິນ? ຫຶ? ບໍ່ແມ່ນຕິໄປຊື້ຂອງກິນ? ບໍ່ເດ້ ຊື້ໃນພຸ້ນຢູ່ກະລຸ່ມ ມີສຳລັບບ່ອນຂາຍ. ມີເບິດ. ວັດປ່າມະຫາໂຊກ ໄກເດ້ ວັດປ່າມະຫາໂຊກພຸ້ນໃດ໋. ໂອ້ຍ ໃກ້ໆນະ ໃກ້ເນາະ ເຮົາຍ່າງກໍຍັງຮອດພັງໂຮນະ. ພັງໂຮນະ? ໂດຍ. ພັງໂຮຄືວັດປ່າມະຫາໂຊກເລີຍ. ດິນ? ຍ່າງ ຕະກີ້ເຮົາບ້ານພໍ່ຢູ່. ໂອ້ ແລ້ວຍ່າງໄປບ້ານພໍ່? ໂດຍ ຍ່າງໄປຫາຫຼິ້ນ. ອໍ ມີໝູ່ຢູ່ເດ້. ໝູ່ກໍບໍ່ໄດ້ຍ່າງມາຫຼິ້ນນຳຈັກເທື່ອບໍ່? ບໍ່ ມີແຕ່ເຮົາແຫຼະຍ່າງໄປຫາ. ໄກໝູ່ເນາະ ເຈົ້າຢູ່ກໍຢູ່ຂ້າງນອກ. ສົ້ມ ກິນຜັກກິນຫຍ້າ. ອີ່ມລະ ຫຼືສົ້ມປາ? ບໍ່ໄຫວລະ ປາສົ້ມ. ເອົາເຂົ້າໄປໄວ້ຊະ ກິນນ້ຳກິນໃນ ແລ້ວກໍຈັ່ງທຳພິທີຕໍ່ໄມ້ຖ້າເພິ່ນ. ສະແດງວ່າຄັນໄດນີ້ເພິ່ນບໍ່ໃຊ້ແລ້ວບໍ່? ບໍ່ໄດ້ ຄັນໄດຍາວເດ້ ຕົວບ່າວບໍ່ໃຊ້ເດ້ ເພິ່ນຊິເອົາໄມ້ທີ່ເພິ່ນຫາມໄປໄວ້ຂ້າງນີ້ເດ້. ຍັງໃຊ້ອີກນະ. ຖ້າເຂົາເປົ່າດົງເປົ່າດີມາກ່ອນນະທຸກຄົນ ເພາະວ່າບ່າວບ້າງກໍຢາກເຮັດທ່າຢູ່ ແຕ່ຍັງແບບຜິດແຜນການນັ້ນນະ. ພໍດີວ່າເພິ່ນໄປຊື້ເຄື່ອງ ເກັບເອົາໄວ້ຊະ. ຕົວນີ້ເດ້ ຄືເຮົາໄດ້ຢູ່ບໍ່? ໜ້ອຍໂພດ. ໜ້ອຍໂພດພຸ້ນນະ. ກິນແລ້ວນ້ຳ. ໂອ້ ມາຈອກໜຶ່ງ ນັ້ນແຫຼະຈັ່ງແຂງແຮງ ກິນນ້ຳກິນໃນເນາະ. ເອົ້າ ທຸກຄົນເອີຍ ບ່າວສາຍຟ້າເພິ່ນກໍຢູ່ຜູ້ດຽວ. ສາຍຟ້າ ເປີດແນວເລີຍກໍຫ້ຳອັນນັ້ນນະ. ໂທລະສັບບ່າວບ້າງກໍຮ້ອນຫຶ່ນໆ ນີ້ພີ່ນ້ອງເອີຍ ຊິເຮັດແນວໃດເດນີ້. ໂອ້ ເພິ່ນຊິກິນອີ່ຫຍັງກໍ ກິນໝາກໂມ. ມີດອ້າຍເອົາໄປໜໍ່ພຸ້ນນະ ໄດ້ມີດນະ ຢູ່ບ່ອນແທງນ້ຳ ເອົາບ່ວງເດ້ຕາ. ໃຊ້ເປີດແບບໃດແຫຼະ ເຈົ້າຮູ້ຈັກຢູ່ເປີດ? ເຮີ້ຍ ສາກບໍ່? ແມ່ນແຫຼະ ເພາະວ່າແບັດອ້າຍຊິໝົດແລ້ວເດ້. ປຶດດັງປຶດ ປຶດດັງປຶດ. ມັນໃຊ້ໄດ້ເລີຍບໍ່ນີ້? ໂອ້ ມັນຕ້ອງຄລິບຕ່າງຫາກ. ໂອ້ຍ ໂອ້ຍ ຕົກໃຈວ່ະ. ເບິ່ງມາ ສຽວໆ. ໂອ້ ເພິ່ນສອນໃຫ້ບໍ່ວິທີເປີດ? ໂອ້ ສີແດງນີ້ ໄດ້ແລ້ວທຸກຄົນ. ປາດໂທ້ ອັນນີ້ມີແມ່ນໂລ່ງເດີທຸກຄົນເດີ. ແບັດບ່າວບ້າງຊິໝົດແລ້ວ ເພາະວ່າບ່າວບ້າງຕ້ອງເຊື່ອມໄວຟາຍເດ້ທຸກຄົນ. ເອົ້າ ນ້ອງສາຍຟ້າເດໄດ້ສາກແລ້ວ. ບໍ່ ອ້າຍມີແຕ່ອັນນີ້ແຫຼະ. ໂອ້ ເຂົ້າເສີຍວ່ະ. ສັນຍານມີຢູ່ບໍ່ນໍ? ມີຢູ່ສາມຂີດ. ຢູ່ໃສ? ເຮືອນນ້ອຍພຸ້ນ. ໄປ ໄປເອົາ. ບໍ່ແມ່ນໄດ້ ຕູ້ນ້ອຍເພິ່ນໄດ໋ ພຸ້ນໄດ໋. ຢູ່ໃສ? ຄືຊິມາໄກແທ້. ຖ້າເພິ່ນມາກໍຕິ ບໍ່ມີໃຜຢູ່ເຮືອນ. ບໍ່ໄດ້ດອກ. ຮະ? ບໍ່ ດຽວບໍ່. ຢູ່ໃສລະ? ເດີ ເຮືອນຫຼັງນັ້ນ. ເຮືອນໃຜ? ໜ້າຈະມີກຳແພງອ້ອມໄວ້ເບິ່ງ. ເອົາ ແລ້ວເຂົາຢູ່ຫັ້ນບໍ່? ບໍ່ຢູ່ນະ. ໃຜຊິຢູ່? ເຮືອນປ້າ. ໂອ້ ປ້າຢູ່. ນີ້ມາແລ້ວ. ຮະ? ເດ້. ໂອ້ ໄປແລ້ວເນາະ. ໄປເລີຍກໍໄດ້. ເອົາໄວ້ຄລິບໜ້າພໍ້ກັນໃໝ່ທຸກຄົນ. ຄລິບນີ້ນ້ອງສາຍຟ້າກິນເຂົ້າເດີພີ່ນ້ອງເດີ. ໄປໄວ້ສາກເລີຍ. ບາຍບາຍ. ສະບາຍດີ.